ທາງອ້າຍເພິ່ນໄປໃສເກາະ? ໄປຫາຊື້ມອງ. ອໍ ເພິ່ນວ່າໄປຫາຊື້ດັງສອນ. ໄປກັບໃຜ? ໄປກັບອ້າຍບ່າວຫຼ້າ. ອໍ ໄປກັບບ່າວຫຼ້າ ເພິ່ນພາໄປຊື້ມອງວ່າຊັ້ນຊະເນາະ. ໂດຍ. ເພິ່ນວ່າຊິໄປໃສ່ແຖວໃດມອງນີ້? ຮະ ໃສ່ແຖວເຊແຫຼະ ເຊນີ້ກໍມີ ນີ້ກໍມີ. ຍັງບໍ່ເຄີຍໄປຈັກເທື່ອທາງພີ້ບໍ່? ໂດຍ. ມີເຊີຍເນາະ. ໂດຍ. ອໍ ດຽວມື້ແລງເພິ່ນຊິໄປໃສ່. ໂອ້ ຊື້ມາກໍໄດ້ລູກມັນຄົບ ແລ້ວກໍໄປຊື້ ໄປໃສ່ໄດ້ແລ້ວ. ໂອ້ ເພິ່ນເຄີຍໃສ່ເນາະ ເພິ່ນກໍ ໂດຍ ເຄີຍໃສ່ຢູ່ບໍ່? ເພິ່ນເຄີຍຫາກິນ. ອໍ ທາງອ້າຍແກ້ວເພິ່ນເຄີຍຫາກິນ. ເຫັນວ່າເພິ່ນຢາກໄປຄູ່ມື້ນີ້. ໂອ້ ໃຈຊິຂາດ ຄົນເຄີຍໄປ. ໂອ້ ແມ່ນບໍ່? ເຄີຍໄປຫາກິນ. ແຕ່ກີ້ຢູ່ບ້ານເຮົາໄປຕະຫຼອດບໍ່? ໄປ ບໍ່ໄດ້ຢູ່ເຮືອນໄດ້ໄປ. ຄູ່ມື້. ເບິ່ງໃນກວ່າຜູ້ຊິມມືລາວພີ່ນ້ອງ ໄປໄດ້ກະປ້ອມຫ້າໂຕ. ບໍ່ໄດ້ປາກໍໄດ້ກະປ້ອມ ບໍ່ໄດ້ກະປ້ອມກໍໄດ້ຂຽດ ບໍ່ໄດ້ຂຽດກໍໄດ້ຫອຍມາ. ສົງໄສຫາກິນໝານອ້າຍແກ້ວນີ້ເນາະ. ເພິ່ນຫາກິນເປັນ. ໂອ້ ຫາກິນເປັນອີ່ຫຼີຊະ. ເນາະພີ່ນ້ອງ ສະຫຼັບພາບມາ ມື້ນີ້ກໍຢູ່ທີ່ປ່າທີ່ດອນ ບ້ານອ້າຍແກ້ວ ຫຼືວ່າບ້ານນ້ອງອາເບີຍ ຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ກັບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍ ຄືເກົ່າຄືເດີມເນາະພີ່ນ້ອງເນາະ. ໂຕ ມື້ນີ້ກະອາກາດກະຄືເກົ່າຄືເດີມອີກພີ່ນ້ອງເນາະ. ອໍ ຮ້ອນບໍ່ໄຫວພີ່ນ້ອງ ຈົນໄດ້ຊຸບນ້ຳເຢັນພີ່ນ້ອງເນາະ ແພ້ຈົນໄດ້ຊຸບນ້ຳກ້ອນມາເຊັດໜ້າເຊັດເນາະພີ່ນ້ອງ ເຊັດແຂນເຊັດ ໂອ້ ບໍ່ໄຫວພີ່ນ້ອງ ຮ້ອນແຮງເນາະ ກໍເລີຍວ່າມາກົບດັນຢູ່ນີ້ແຫຼະ ຢູ່ປ່າຢູ່ດອນ ເພາະວ່າມັນເຢັນເນາະພີ່ນ້ອງເນາະ. ກໍນີ້ແຫຼະ ກໍຊິເຂົ້າໄປຫາທາງອ້າຍແກ້ວເພິ່ນ ຫຼັງຈາກໄດ້ເຈາະນ້ຳບາດານ ເຮັດກະຕອບກະແຕັບເພິ່ນແລ້ວເນາະ ກໍຊິໄປພົວພັນ ຫຼືວ່າໃຫ້ທາງອ້າຍເພິ່ນນີ້ເຮັດ ບ່າວນ້ອຍຄິດວ່າຊິເຮັດສວນກ່ອນເນາະພີ່ນ້ອງເນາະ ເລີ່ມຕົ້ນກ່ອນ ຄືອາຫານການກິນນີ້ແຫຼະເນາະພີ່ນ້ອງເນາະ ກໍຄືແບບວ່າແກ້ໄຂເບື້ອງຕົ້ນໄປກ່ອນ ເຊັ່ນຕົວຢ່າງກໍຄືບ່າວນ້ອຍຈະຊື້ນາຍຜັກເນາະພີ່ນ້ອງ ມາໃຫ້ເພິ່ນປູກເບື້ອງຕົ້ນກ່ອນ ເພາະວ່າຕອນນີ້ກໍຊິຮອດໄລຍະເວລາລະດູຝົນແລ້ວ ກໍຊິມີເຫັດມີຫອມມີນັ້ນມີນີ້ ແກງໃສ່ຜັກໃສ່ຫຍ້າເນາະ ເຊັ່ນຕົວຢ່າງ ເຫັດປວກເຫັດລະໂງກກໍຊິໃສ່ຜັກອີ່ຕູ່ເນາະພີ່ນ້ອງເນາະ. ຫຼັງຈາກນັ້ນກໍອາຫານຕໍ່ໆໄປກໍຊິມີຜັກມີຫຍ້າ ຫຼືວ່າມີໄຂ່ມົດແດງກໍປູກຜັກບົ່ວ ຫຼືວ່າຈັ່ງໃດຕົວຢ່າງເນາະພີ່ນ້ອງເນາະ. ອາດຊິມີຫຼາຍອາຫານຢູ່ດອກ ເພາະວ່າປ່າກໍກວ້າງພໍສົມຄວນຢູ່ເນາະພີ່ນ້ອງເນາະ ເຂດບ່ອນເພິ່ນຢູ່ນີ້ແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງອ້າຍແກ້ວກັນເລີຍເນາະພີ່ນ້ອງເນາະ ກໍແກ້ໄຂເບື້ອງຕົ້ນກ່ອນວ່າຊັ້ນຊະພີ່ນ້ອງ. ໄປ ຕອນນີ້ກໍມາຮອດຈອດເຖິງທາງເອື້ອຍເພິ່ນ. ສະບາຍດີເດີເອື້ອຍເດີ ພໍດີປັບກິນເຂົ້າເນາະ. ສະບາຍດີ. ໂອ້ ຫຍັງ? ສະບາຍດີລູກ. ສະບາຍດີລູກ. ສະບາຍດີ. ວ້າ ແກ້ມກໍກິນພ້ອມ. ສະບາຍດີ ສະບາຍດີ. ສະບາຍດີ. ໂອ້ ເຂົ້າເຫ່ຍໝົດ. ທາງນີ້ນອນພີ່ນ້ອງເນາະ ປາເສື້ອ ບໍ່ກ້າຖ່າຍພີ່ນ້ອງເອີຍ ດຽວຊິຕິດເຫຼືອງເນາະ ນ້ອງເພິ່ນ. ບໍ່ເປັນຫຍັງ. ຮ້ອນແຮງອີ່ຫຼີ. ຮ້ອນເນາະ. ໂອ້ ໂດຍ ໂອ້ ແດດ ຈັກທິດ ບໍ່ແມ່ນສອງທິດແລ້ວບໍ່ນີ້ ຮ້ອນນີ້ເນາະ. ຂະໜາດເດືອນນີ້ບໍ່ໝົດເດືອນນີ້ ພີ່ນ້ອງເອີຍ ເພາະວ່າເດືອນ 5 ແລ້ວ. ແມ່ນໆໆໆ. ໂອ້ ໂຕ ໂອ້ ຍັງຫອຍໂຕເຕັ້ນຢູ່ນະ. ກະປ້ອມ. ກະປ້ອມ. ໂອ້ ໄດ້ຫ້າໂຕ ເພິ່ນໄດ້ຫ້າໂຕ. ໂອ້ ທາງອ້າຍແກ້ວໄປຫາຍິງບໍ່? ໂດຍ. ພີ່ນ້ອງເອີຍເນາະ. ຫັນໃສ່ລະບາດນີ້. ໂຕ ກິນເຂົ້າກັບຫຍັງອັນນີ້ຮະ? ກັບກິນເຂົ້າກັບຊອດ. ໂອ້ ແຊບເດ້ ແມັກກີ້ ຊອດແມັກກີ້ນີ້ກໍໄດ້. ບໍ່ວ່າແຕ່ປາກກິນພີ່ນ້ອງເອີຍ ຜູ້ຕີນກໍກິນພ້ອມ ກິນເບິດເລີຍ ທັງໝົດ. ປາກກໍໝົດ. ປາກກໍມຸມເບິດເລີຍ. ເອົ້າ ຈັດໄປ. ບໍ່ໃຫ້ປ້ອນເດ້ ກິນເອງ. ອໍ ຢ່າເພິ່ນ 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 ເພິ່ນຢາກກິນແນວໃດກໍຢ່າເພິ່ນ. ພີ່ນ້ອງເອີຍ ໂອ້ຍ ແກ້ວລາວກໍໝານເວີຍ ມັນແດດນີ້ກະປ້ອມອອກເນາະ. ອອກແລ້ວແດດໆ. ອໍ ກ້ອຍ ມື້ແລງນີ້ກ້ອຍໄດ້ເຊີຍໄດ້ຊ້ຳນະ. ໂດຍ. ປີ້ງກ້ອຍໃສ່ໝາກມ່ວງ. ດຽວເພິ່ນມາຈັ່ງໃດ ເພິ່ນກໍຊິໄປຫາໃສ່ອີກ. ອໍ ໄປຫາຕື່ມໃສ່ກັນອີກເນາະ. ໂດຍ ຊິມາກ້ອຍມື້ແລງ ກ້ອຍໃສ່ໝາກມ່ວງ ມັນມີໝາກມ່ວງ. ກ້ອຍໃສ່ໝາກມ່ວງ ຄັກໆໆໆ ໄດ້ເລື່ອງ ໄດ້ເລື່ອງ. ພຸ້ນ ພຸ້ນ. ເອົາແລະ ບາດນີ້ເສັດແລະລູກ ຢ່າເສັດໃສ່ຕົວແນ່ລູກ. ນີ້ໃສ່ຖ້ວຍນີ້ລູກຫຼາ ກິນ ກິນໃຫ້ອີ່ມເດີ ກິນແລ້ວກໍນອນ. ມາກິນລູກ. ແຮ່ງບໍ່ມີຮອດໄກ່ຊິຕອດກິນ. ບໍ່ມີໄກ່. ຕໍ່ໄປກະບາງທີກໍອາດຊິມີໄກ່ເນາະ ພໍໄດ້ລ້ຽງເກັບເຂົ້ານີ້ແຫຼະ. ພໍໄດ້ກິນ ເກັບກິນເສດອາຫານ. ແມ່ນ ຜູ້ສອງແມ່ສອງ ພໍໄດ້ເກັບກິນ. ລ້ຽງຫຼາຍກໍບໍ່ໄຫວເຂົ້າ ລ້ຽງພໍດີກາງແລ້ວມັນແຜ່ມັນດອກເອີຍ. ໂດຍ. ແຜ່ອອກ ແຜ່ອອກ ແນ່ ສາມາກະລອກບາດນີ້. ຈະມາກະລັອກກອກແກັກກອກແກັກ. ສຽງໃຜອອກ. ເພິ່ນ ແດດແຮງ ແດດແຮງ ຊ່ວງນີ້ກໍເຮັດຫຍັງບໍ່ໄດ້ພີ່ນ້ອງ ຕັ້ງກາງເວັນນີ້. ໂອ້ຍ ແຮງ ແດດແຮງອີ່ຫຼີ ອອກໄປກໍວິນຫົວປຶງເລີຍແຫຼະ. ມື້ນີ້ບໍ່ໄດ້ມີວຽກຫຍັງບໍ່ເອື້ອຍເຈົ້າ? ເຈົ້າບໍ່ໄດ້ເຮັດຫຍັງບໍ່ມື້ນີ້? ບໍ່ໄດ້ເຮັດຫຍັງມື້ນີ້. ກໍຄືຊິມາມື້ນີ້ກໍຊິແບບວ່າແກ້ໄຂເບື້ອງຕົ້ນກ່ອນ ກໍຄືຢາກໃຫ້ເອື້ອຍຂຸດໜານຜັກຫັ້ນແຫຼະ ເພາະຊິເອົາຜັກມາໃຫ້ປູກຫັ້ນນະ. ໂດຍ. ເພາະວ່າມັນຊິຮອດໄລຍະລະດູຝົນແລ້ວເດ້ ມັນຊິມີເຫັດມີຫອນບັດນີ້. ໂດຍ. ຜັກອີ່ຕູ່ເຮົາກໍບໍ່ໄປຊື້ບັດນີ້ ເຮົາປູກເດ້. ໂດຍ. ຜັກ ຕົວຢ່າງກໍຄືນີ້ແຫຼະ ກໍໄດ້ກະປອມ ບໍ່ມີຜັກນີ້ບໍ່ກ້ອຍ ຕ້ອງໄດ້ປູກເບື້ອງຕົ້ນກ່ອນເດີ. ໂດຍ ໂດຍ. ຜັກບົ່ວ ຜັກເສີມເນາະ. ແມ່ນແລ້ວ ມື້ແລງນັ້ນແຫຼະຈັ່ງຊິຂຸດ. ຕອນແລງພຸ້ນແຫຼະ. ອ່ອນໆ ໂດຍ. ໂອ້ ໃຜຊິໄປຂຸດຕອນນີ້ ຕາຍເດ້ ຮ້ອນແດດເດ້ ບໍ່ໄຫວເດ້. ພາກັນພັກຜ່ອນມື້ນີ້ນະ. ໂດຍ. ກາງເວັນນີ້ ສ່ວນຫຼາຍມີແຕ່ຕອນແລງຫັ້ນແຫຼະພີ່ນ້ອງເອີຍ ໃຫ້ເພິ່ນຂຸດໜານຜັກ. ໂດຍ ມື້ແລງຊິຂຸດໜານຜັກຢູ່ແຖວນ້ຳບາດານ. ແມ່ນໆ ດຽວຊິເຂົ້າໄປຊື້ນາຍຜັກ. ເຈົ້າຊິເອົານາຍຜັກຫຍັງແດ່ ເຈົ້າຢາກໄດ້ນະ? ຢາກໄດ້ຫຼາຍຢ່າງຫັ້ນແຫຼະ. ໄດ້ຫຼາຍຢ່າງເນາະ. ນາຍຜັກ ຜັກ ໄດ້ຜັກກາດ ຜັກກາດ ຜັກຫອມປ້ອມ ຜັກຫອມປ້ອມ. ໂດຍ ແລ້ວກໍຢາກໄດ້ຫອມບົ່ວ. ໂອເຄ ຫອມບົ່ວ. ໄດ້ໃນຜັກອີ່ຕູ່ ຜັກອີ່ຕູ່ ໃນເດ້ເນາະ ຜັກອີ່ຕູ່. ໂດຍ ເນາະ. ດຽວຊິເຂົ້າໄປເລາະເບິ່ງມັນຊິມີບໍ່ ຄັນບໍ່ມີກໍ ແລະຄືໄປຫາ ຖ້າມີອັນຊາວບ້ານ ໄປຂໍຊາວບ້ານເພິ່ນຜັກອີ່ຕູ່ກໍໄດ້ ຄັນວ່າບໍ່ມີໃນມັນ. ໂດຍ. ມາ ຕ້ອງມີນະວ່າ ດຽວຊິໄປເລາະເບິ່ງກ່ອນ. ເອົາ ໂອ້ ເຮັດຫຍັງນະ? ເອົາ ຄືແຍ່ຫູແລ້ວບັດນີ້. ເອົາໄມ້ແຍ່ຫູນະ ແນວໃດ ຢາກປ່ຽນຫູໃໝ່ບໍ່? ແນວໃດ ມັນຄັນບໍ່ລູກ? ຄັນແລ້ວບັດນີ້ເນາະ. ໂອ້ ບໍ່ໄດ້ຊື້ອັນແນວຄວັກຂີ້ຫູມັນມາເນາະ. ເອົາ ກິນເດີລູກ ກິນເດີ ກິນເດີ. ກິນເຂົ້າ ກິນເຂົ້າ. ປ້າ ເຕັມເບິດແລ້ວກະຕິ່ງກະໂຕນະ. ຜູ້ ຕາກໍກິນນຳ. ໄປອາບນ້ຳກິນແລ້ວ ໄປອາບນ້ຳ. ເບິ່ງແນ່ນີ້ ຕາກໍກິນນຳ ບໍ່ຢາກເບິ່ງດູນະ ເບື້ອງຫ້ອຍຕາ. ໂອ້ຍ ມັນໄດ້ນີ້ ຄັກໂພດ. ທູໃສ່ຫົວ ທູໃສ່ຫົວບາດນີ້. ນິ້ວ. ໂອ້ຍເນາະ ນີ້ແຫຼະ ຕອນຍັງນ້ອຍໄປເລີຍ ຈະຊິແບບມອມແມມແດ່ຈັກໜ້ອຍ. ຜູ້ແຫຼະເພິ່ນໃຫຍ່ ຜູ້ແຫຼະຈະຮູ້ຈັກຄວາມ. ຊ່ວງນີ້ກໍທຳໃຈຈັກໜ້ອຍ ພໍ່ແມ່ກໍໄດ້. ໂດຍ. ບໍ່ວ່າໃຜຄືກັນແຫຼະ ຂ້ອຍຄືກັນແຫຼະ. ຕ້ອງໄດ້ທຳໃຈພີ່ນ້ອງເອີຍ. ໄດ້ບໍ່? ໄດ້ ບ່າວນ້ອຍໄດ້ຄືກັນ. ແມ່ນ ໄດ້ລູກຊາຍຄົນໜຶ່ງ. ໂອ້ ປະມານປີ 7-8 ເດືອນນີ້ແຫຼະ. ອັນນີ້ເທົ່າໃດກໍ? ອັນນີ້ຫາກະປີ ປະມານປີ 4 ເດືອນນີ້ແຫຼະ. ອໍ ປີ ຕອນນັ້ນ 3 ເດືອນແລ້ວ ອັນນີ້ມັນຊິຮອດ 4-5 ເດືອນແລ້ວ. ອໍ ສົມມຸດວ່າປະມານນັ້ນແຫຼະ. ປີ 7-8 ເດືອນນີ້ແຫຼະ. ແຕ່ປ່ວຍດຸເນາະ ບໍ່ສະບາຍດຸ. ແມ່ນໆ. ອັນນີ້ຫູ ເຂົ້າອັນນີ້ຈົນມັນຕິດເດ້ ມັນໜຽວ. ບໍ່ຄືເຂົ້າໜຽວເດ້ ເຂົ້າເຈົ້ານີ້ເບິ່ງ ມັນຕິດແຂ້ງຕິດຂາ. ມີໄກ່ເດ້ ໄກ່ມາຈິກກິນນີ້. ແມ່ນໆ ໄປຫານັ່ງໄວ້ກັບໄກ່ ໃຫ້ ເອົາແຕ່ໄກ່ຫັ້ນແຫຼະ. ເປັດບໍ່ເອົາກໍຢ່າ ເປັດນີ້ມັນກິນຮຳຫຼາຍ. ໄກ່ຍັງວ່າ ຊິເອົາມາໃຫ້ຄູ່ໜຶ່ງ. ອໍ ໃຜ ອ້າຍບ່າວສັນຍາ. ເອົາລອງເບິ່ງ ລອງເບິ່ງຊະ. ເພິ່ນວ່າເອົາເປັດເພິ່ນເອງມາໃຫ້. ອໍ ກະແຕ່ວ່າຊິຊື້ແລ້ວ ບໍ່ຊື້ກໍຢ່າ. ຢາກລ້ຽງ ຢາກລ້ຽງລອງເບິ່ງເປັດ. ເອົາລອງເບິ່ງ ລອງເບິ່ງ ມັນຊິເປັນຈັ່ງໃດ. ມັນກະໄປຕາມປະສາດຫັ້ນແຫຼະເນາະ. ຖ້າວ່າລ້ຽງຫຼາຍນີ້ບໍ່ແພ້ມັນດີໃດ. ໂດຍ. ຖ້າວ່າລ້ຽງຫຼາຍນີ້ບໍ່ໄຫວ ຮຳ. ຂ້ອຍເຄີຍລ້ຽງແລ້ວ ແຕ່ວ່າລ້ຽງລະຄູ່ລະໄດ້ ພໍໄດ້ເກັບກິນເຂົ້າໄດ້ຢູ່. ໂດຍ. ບໍ່ລ້ຽງຫຼາຍດອກ. ບໍ່ລ້ຽງຫຼາຍ ບໍ່ລ້ຽງຫຼາຍ. ສອງໂຕ ສອງໂຕເລີຍໄດ້ ໄດ້ເລື່ອງພໍດີ ພໍດີງາມ. ໂດຍ. ໄກ່ຄືກັນນີ້ ສອງຄູ່. ໂດຍ. ແມ່ສອງກັບຜູ້ສອງ ກໍປະມານນີ້. ດຽວມັນກໍໄຂ່ເນາະ. ດຽວມັນກໍໄຂ່ ຂະຫຍາຍມັນດອກ. ໂອ້ຍ ແຕ່ກີ້ກໍທາງພໍ່ເຖົ້າກໍລ້ຽງນ້ອຍໆນີ້ແຫຼະ. ໂອ້ ບໍ່ໄດ້ເອົາເຕັມຄອກຂາຍອອກນຳ. ໂອ້ຍ ລູກເອີຍ ຈັ່ງໃດອັນນີ້ ເຕັມເບິດແມ່ນີ້. ຖ້າວ່າມັນຫຼາຍຂຶ້ນແລ້ວກໍຂາຍນຳເດີເດີ. ໂດຍ. ຖ້າວ່າເຮົາບໍ່ຂາຍມັນກໍຊິແພ້ເຮົາ ກິນເຂົ້າຫຼາຍລະບັດ. ໂດຍ. ແມ່ນ ເຮົາລ້ຽງມັນແພ້ມັນໃຫຍ່ແລ້ວກໍຂາຍອອກນຳປະມານນີ້ນະ. ໂດຍ. ມັນໃຫຍ່ລະຂາຍ ມັນໃຫຍ່ລະຂາຍ. ພຸ້ນ ແມງໝີ່ຕອມຫູຕອມຫາງແລ້ວບັດນີ້. ໂອ້ຍ ຕາຍແລ້ວເນາະ ມັນບໍ່ຕອມຂວງກັບຜູ້. ເອົ້າ ຍັງເຂົ້າໄປ ກິນເຂົ້າໄປ. ຈັກໄດ້ກິນຫຼືບໍ່ ເຫ່ຍຫະໄປຢູ່. ເປັນຫວັດຍັງບໍ່ເຊົາເນາະ. ກິນຂະໜົມ. ເພິ່ນມາເພິ່ນກໍເຄືອນັ້ນເຂົາຊື້ໃຫ້ ອັນນີ້ກໍ ພໍເດີ ຊື້ໃຫ້ ແລ້ວກໍບໍ່ໃຫ້. ນີ້ແຫຼະສາເຫດທີ່ຂ້ອຍບໍ່ຊື້ຂະໜົມ ຢ່າວ່າຂ້ອຍໃຈດຳເດີ ຂ້ອຍເປັນຫ່ວງຊຸມເຈົ້າແຫຼະ. ໂອ້ຍ ດີແລ້ວ ຂ້ອຍເວົ້າເພິ່ນ ເພາະວ່າເພິ່ນຍັງເປັນຫວັດຢູ່. ແມ່ນ ຂ້ອຍບໍ່ຊື້ ຂ້ອຍບໍ່ຊື້ແນວຫວານໆແວນໆ ຂ້ອຍຫ້າມກິນໂລດ. ໂດຍ ແລ້ວເວລາກິນໃສ່ມັນກໍຕື່ມໃສ່ເດ້. ໂອ້ຍ ມັນກໍບໍ່ຫາຍຈັກທີ. ມັນບໍ່ເຊົາຈັກເທື່ອ. ເປັນເດືອນແລ້ວເດ້ນີ້. ຕອນນັ້ນຢູ່ບ້ານນາທອງເນາະ ເຂົາເຈົ້າຊື້ມາໃຫ້ກິນເນາະ. ນັ້ນແຫຼະ ສາເຫດທີ່ຂ້ອຍບໍ່ຊື້ຊັ້ນແຫຼະ. ຂ້ອຍເຫັນແລ້ວຂ້ອຍ ໂອ້ຍ ຂ້ອຍບໍ່ຊື້ດອກ. ໂອ້ ກາງວັນນີ້ນອນ ເດັກນ້ອຍນອນບໍ່ໄດ້ເດ້ ມັນຕອມຫູຕອມຫາງ ໂອ້ ໄດ້ກິນລູກ ເບິ່ງອັນນີ້ກໍຕົກ ຢາກນັ້ນປາກເບິດ ຄວາມດື້. ເອົາເລັວໆ ຊິເຊັດມູກ ເລັວໆໆໆ ເອົາອອກ ເບິ່ງແມງມີຕອມນະ ກິນເລັວໆ ກິນເລັວໆ. ອຸ້ຍ ມັນມີຄົນຫຍັງນະລູກ ກິນເລັວ. ທາງອ້າຍເພິ່ນໄປໃສເກາະ? ໄປຫາຊື້ມອງ. ອໍ ເພິ່ນວ່າໄປຫາຊື້ດັງສອນໃຫ້. ໄປກັບໃຜ? ໄປກັບອ້າຍບ່າວຫຼ້າ. ອໍ ໄປກັບບ່າວຫຼ້າ ເພິ່ນພາໄປຊື້ມອງວ່າຊັ້ນຊະເນາະ. ໂດຍ. ເພິ່ນວ່າຊິໄປໃສ່ແຖວໃດມອງນະ? ຮະ ໃສ່ແຖວເຊແຫຼະ ເຊນີ້ກໍມີ ນີ້ກໍມີ. ເອີ ຍັງບໍ່ເຄີຍໄປຈັກເທື່ອທາງພີ້ບໍ່? ໂດຍ. ມີເຊີຍເນາະ. ໂດຍ. ອໍ ດຽວມື້ແລງເພິ່ນຊິໄປໃສ່. ໂອ້ ຊື້ມາກໍໄດ້ລູກມັນຄົບ ແລ້ວກໍໄປຊື້ ໄປໃສ່ໄດ້ແລ້ວ. ໂອ້ ເພິ່ນເຄີຍໃສ່ເນາະ ເພິ່ນກໍ ໂດຍ ເຄີຍໃສ່ຢູ່ບໍ່? ເພິ່ນເຄີຍຫາກິນ. ອໍ ທາງອ້າຍແກ້ວເພິ່ນເຄີຍຫາກິນ. ເຫັນວ່າເພິ່ນຢາກໄປຄູ່ມື້ນີ້ ໂອ້ ໃຈຊິຂາດ ຄົນເຄີຍໄປ. ໂອ້ ແມ່ນບໍ່? ເຄີຍໄປຫາກິນ. ແຕ່ກີ້ຢູ່ບ້ານເຮົາໄປຕະຫຼອດບໍ່? ໄປ ບໍ່ໄດ້ຢູ່ເຮືອນໄດ້ໄປ. ເອີ ຄູ່ມື້. ເບິ່ງໃນກວ່າຜູ້ຊິມມືລາວພີ່ນ້ອງ ໄປໄດ້ກະປ້ອມຫ້າໂຕ. ບໍ່ໄດ້ປາກໍໄດ້ກະປ້ອມ ບໍ່ໄດ້ກະປ້ອມກໍໄດ້ຂຽດ ບໍ່ໄດ້ຂຽດກໍໄດ້ຫອຍມາ. ສົງໄສຫາກິນໝານອ້າຍແກ້ວນີ້ເນາະ. ເພິ່ນຫາກິນເປັນ. ໂອ້ ຫາກິນເປັນອີ່ຫຼີຊະ. ໂດຍ. ນີ້ພີ່ນ້ອງ ກະປ້ອມລາວກໍໄດ້ມາຫ້າຫົກໂຕ ມີແຕ່ໂຕໃຫຍ່ໆ ກະປ້ອມກ້າກໍມີ. ເພິ່ນຫາແຖວນີ້ແຫຼະເນາະ. ໂດຍ. ເພິ່ນຫາຍິງເອົາແຖວອ້ອມນີ້ແຫຼະພີ່ນ້ອງເອີຍ. ສາເຫດທີ່ມາຢູ່ໃກ້ປ່າ ມີອາຫານຈັ່ງຊີ້ແຫຼະ ກໍບໍ່ວ່າກັນເນາະພີ່ນ້ອງ. ຖ້າວ່າເຮົາບໍ່ຫາບໍ່ຍິງບໍ່ອັນມາກິນ ກໍເຮົາລ້ຽງ ບໍ່ມີຫຍັງກິນເນາະ. ໂດຍ. ກໍຈຳເປັນພີ່ນ້ອງເອີຍເນາະ ກະປ້ອມກະປາ ມີຫຍັງນຳມານີ້ແຫຼະ ນົກ ໂດຍ ໜູ ແກ້ວ ກໍຈຳເປັນພີ່ນ້ອງເອີຍ ກໍບໍ່ວ່າກັນ. ອາຫານອີສານບ້ານເຮົາເນາະ. ແມ່ນໆ ອາຫານສັດປ່າບ້ານເຮົາ. ບາດນີ້ເພິ່ນໄດ້ມອງ ແຫເພິ່ນບໍ່ເອົາບໍ່ເນາະ? ແຫເພິ່ນຫວ່ານບໍ່ຢາກເປັນ. ເອີ ກອງແຕ່ມອງເນາະ. ເພິ່ນຖະໜັດແຕ່ມອງ. ອໍ ເອົາທີ່ເພິ່ນຖະໜັດພີ່ນ້ອງເອີຍ. ມອງນີ້ໂວ້ຍ ໄດ້ໄປເບິ່ງເດີ ໄດ້ມື້ແລງໄປ. ເອີ ໄປຫາໃສ່ເດ້ ຕອນປະມານ 12 ໂມງກາງຄືນກະໄປຢາມເດ້. ໄປໄດ້ຄົນດຽວກໍໄປບໍ່ຢ້ານ. ໂອ້ ແຕ່ກ່ອນນີ້ເພິ່ນໄປຫາບາງຫາຫຍັງມາຂາຍ ຊື້ເຂົ້າກິນ. ໂຕນີ້ແຫຼະຂ້ອຍມັກ ໂຕບາງນີ້ ຍັງມີຢູ່ບໍ່ແຖວນີ້ເນາະ? ແຖວນີ້ຍັງບໍ່ເຄີຍໄປຫາ ແຕ່ກ່ອນຢູ່ບ້ານນາທອງ ເພິ່ນໄປຫາມາຂາຍ ຊື້ເຂົ້າກິນໄປເນາະ. ເອີ ຊ່ວງນັ້ນບໍ່? ໄດ້ ແລ້ວເພິ່ນໄປລອບຫຼັງໄດ້ສີ່ໂຕ ເພິ່ນໄປລອບສອງເພິ່ນໄດ້ເຈັດໂຕ. ປ້າ ບາງຫັ້ນໃດ. ໂດຍ ແຕ່ວ່າບໍ່ໄດ້ໃຫຍ່ທໍ່ນີ້ແຫຼະ ທໍ່ກຳປັ້ນ ທໍ່ກະເຫຼັ້ນນັ້ນນະ. ໂອ້ ບາງຂາວ. ໂດຍ. ບາງຂີ້ແກບເພິ່ນເອີ້ນ ກໍບາງແດງນະໃຫຍ່ຢູ່. ເຂົາຊື້ໂຕລະ 10 ພັນ ເພິ່ນກໍໄດ້. ໂຕຕະກີ້ຫັ້ນໃດ. ໂດຍ ຄືວ່າແຫຼະ ຄາວຕະກີ້ເນາະ. ໂດຍ. ຄູ່ມື້ນີ້ກໍປະມານ 40-50 ພຸ້ນເດ້. ໄປນອນຢູ່ດົງ ໄປນອນຜູ້ດຽວເດ້. ບໍ່ໄດ້ຢ້ານເດ້ ເພິ່ນບໍ່ໄດ້ຢ້ານຜີຢ້ານຫຍັງເດ້. ຄັນວ່າໄປຫາກິນແລ້ວໄດ້ ເພິ່ນໄດ້ມາໂລດ. ເອີ ຄັນເພິ່ນໄປແຫຼະ. ອັນນີ້ຄືປະຫວັດອ້າຍແກ້ວພີ່ນ້ອງເນາະ ທີ່ເພິ່ນຫາຢູ່ຫາກິນແຕ່ກີ້ຫັ້ນແຫຼະ ສູ່ລູກສູ່ເມຍກິນ. ແຕ່ກີ້ຍັງທັນໄດ້ໄດ້ລູກເດ້ເນາະ. ເອ ໄດ້ແລ້ວບໍ່? ນີ້ເດ້ ຫວ່າງມາຈາກກຸງເທບນີ້ເດ້. ອໍ ຕອນມາແຕ່ກຸງເທບບໍ່ມີເງິນມີຄຳເດ້ ເພິ່ນໄປຫາ. ອໍ ໄປຫາມາຂາຍແລ້ວກໍ ເອົ້າ ໄປຊື້ເຂົ້າກິນ. ຍັງໃໝ່ໆຢູ່ຊະເນາະ ໄປຫານີ້ເນາະ ວ່າຂຶ້ນມານີ້ບໍ່? ໂດຍ ໃໝ່ໆນີ້ແຫຼະ. ເອີ ສະແດງວ່າຍັງມີຢູ່ສະບາງ ຫ້ວຍ. ມີຫັ້ນແລ້ວ ຢູ່ດົງຢູ່ບ້ານນາທອງນະມີ. ເອີ ເພິ່ນ ໄອ້ ມັນກິນອີ່ຫຍັງເກາະ ໝາກອີ່ຫຍັງເກາະ ໝາກປາງບໍ່? ຈັ່ງ ເອີ ໝາກປາງ ນັ້ນແຫຼະ ໝາກນັ້ນແຫຼະ ເພິ່ນເຄີຍກິນ. ໂອ້ ຊິໄດ້ໃຫ້ອ້າຍເພິ່ນເຂົ້າໄປຫາຢູ່ໃນເດີ. ຂ້ອຍມັກແຮງເລີຍລະບາງນະ ສັດປ່ານະ ກວ່າອັນອື່ນ ເພາະມັນຂົມເດ້. ໂດຍ ຕົ້ມຂົມຊົ່ວ ຢ່າວ່າກັນເດີພີ່ນ້ອງ ມັນມັກ ບໍ່ນ້ອຍມັກສັດປ່າບາງ. ໂອ້ ຄັກຫຼາຍ ຄັກຫຼາຍ. ນຳເພິ່ນກໍໄດ້ງູມາເນາະ. ໄປຜູ້ດຽວຫັ້ນແຫຼະ. ບໍ່ ແຕ່ງູຂ້ອຍບໍ່ກິນ ແຕ່ກີ້ກິນຢູ່ຕອນຍັງນ້ອຍ ຄູ່ມື້ນີ້ບໍ່ກິນແລ້ວງູ. ໄດ້ເພິ່ນມາກະຕົ້ມກິນ. ຊັ້ນແຫຼະ ອາຫານບ້ານນອກບ້ານນາເຮົາ ຊັ້ນແຫຼະ. ເວົ້າເລື່ອງຫາກິນນີ້ດຸ ເພິ່ນໄປ ໄດ້ບໍ່ໄດ້ກໍໄປ. ດຽວໃຫ້ເພິ່ນລຶ້ງແຖວນີ້ກ່ອນ ລຶ້ງປ່າລຶ້ງດອນແຖວນີ້ກ່ອນ ຈະຄ່ອຍໄປຫາກິນ ຢ່າເພິ່ນອອກຊອດພຸ້ນອີກຈັກໜ້ອຍ. ໂດຍ ກັບມາຫາເມຍບໍ່ເຫັນ ເພາະວ່າຫຼົງປ່າ. ອ້າວ ເມຍບໍ່ໃຊ່ວ່າ ອອກບໍ່ຖືກອີກແລ້ວ ໄປເລີຍໆ. ປ່າກໍຈັກຊອດແຈໃດພຸ້ນ ກວ້າງພໍສົມຄວນເດ້ພີ່ນ້ອງ ປ່າກໍໄດ້. ໂດຍ ແຖວນີ້ຄືຊິບໍ່ຄືປ່າບ້ານເຈົ້າເນາະ. ໂດຍ ມັນບໍ່ເປັນດົງຄັກ ມັນບໍ່ເປັນດົງ. ເອີ ມັນບໍ່ເປັນດົງ ຄືບ້ານອ້າຍແກ້ວນີ້ມັນເປັນດົງ ເຂົ້າໄປເຢັນ. ກາງວັນນີ້ຄົນເຕັມເລີຍ ເຂົາໄປຫາຢູ່ຫາກິນ. ຄືເຈົ້ານີ້ຢູ່ໝູ່ບ້ານດຽວກັນບໍ່ ຫຼືຄົນລະບ້ານເຈົ້ານະ? ຄົນລະບ້ານ. ເຈົ້າຫາຢູ່ບ້ານໃດ? ຂ້ອຍຢູ່ບ້ານຕັງຫວາຍ ອໍ ນາຫວ້າ. ຕັງຫວາຍ ນາຫວ້າ. ໂດຍ ບໍ່ໄດ້ຕັງຫວາຍທາງໃດ? ທາງອອກໄປນີ້ກໍໄປເຂົ້າອີ່ຫຍັງ ປະສິດບໍ? ອອກໄປບ້ານປະສິດກໍເຂົ້າບ້ານຕັງຫວາຍ ອອກຕັງຫວາຍກໍເຂົ້າບ້ານຕຳລີ ອອກຕຳລີກໍເຂົ້າບ້ານຂ້ອຍ ອອກຈາກບ້ານຂ້ອຍກໍເຂົ້າໄປບ້ານນາງຊິມ ແລ້ວກໍເມືອງໂຮງ ໄປເມືອງຊົນພຸ້ນແລ້ວ. ໂອ້ ເຂົ້າພີ້ບໍ່ ຕັງຫວາຍນະ? ໂດຍ. ເອົ້າ ຄືບັດນີ້ກໍຄືວ່າມີບ້ານຕັງຫວາຍນະ ຕັງຫວາຍນ້ອຍບໍ່ນະ? ມັນມີຫຼາຍບ້ານ. ໂອ້ ຕັງຫວາຍມີຫຼາຍບ້ານບໍ່? ໂດຍ. ສົງໄສອັນນ່າ ສີ່ຫ້າຫຼັງຄາບໍ່ ຫຼື 10 ຫຼັງຄາແຫຼະ ຄືວ່າບ້ານຕັງຫວາຍທາງນັ້ນ ອັນນີ້ກໍຕັງຫວາຍບໍ່? ໂດຍ. ມັນມີແຍກທາງໄປເນາະ. ໂດຍ. ເອີ ອອກທາງເມືອງຊົນພຸ້ນເນາະ. ໂດຍ. ເອີ ອັນນີ້ບ້ານນາແກ້ວຢູ່ພີ້ເນາະ. ໂດຍ. ໄປພົບໄປພໍ້ກັນໄດ້ໃສ ຄືວ່າຈັ່ງວ່າໄດ້ກັນ? ກໍໄປບຸນໄປສິນນີ້ແຫຼະ. ເອີ ໄປພົບໄປພໍ້ກັນ ແລ້ວກໍຕົກລົງປົງໃຈກັນ ຢູ່ ແຕ່ຍັງນ້ອຍພຸ້ນບໍ່? ໂດຍ. ຫຼືວ່າ ເອີ ອາຍຸຈັກປີຊ່ວງນະ ປະມານ? ປະມານ 12 13 ປີນີ້ແລ້ວ. ໂອ້ ຍັງເອົາແຕ່ນ້ອຍພຸ້ນເນາະ. ບໍ່ໄດ້ອັນນັ້ນປານໃດດອກ ແຕ່ວ່າກະໄປພໍ້ກັນໃນບຸນໃນດອງ ກະຕົກລົງປົງໃຈເອົາກັນ ແລ້ວກະວ່າໄປຢູ່ກັບພໍ່ກັບແມ່ກ່ອນ ຫຼັງຈາກນັ້ນພໍ່ແມ່ເສຍ ແລ້ວກະໄປກຸງເທບ. ອໍ ວ່າຊິໄປຫາເງິນ. ໄປແຕ່ອາຍຸເທົ່າໃດກໍ ອາຍຸ 14 ບໍ່ ຫຼື 15? ປະມານ 13 ນີ້ແລ້ວ. ອໍ ອອກໄປແຕ່ນ້ອຍພຸ້ນບໍ່ໄປນະ? ໂດຍ ແລ້ວກະບໍ່ມີພໍ່ແມ່ຢູ່ນຳ ແລ້ວກະໄປເດ້ ພາກັນໄປ. ມີໝູ່ຄົນໜຶ່ງມາຊວນວ່າໄປບໍ່ ໄປຫາເຮັດງານຢູ່ກຸງເທບ ໄດ້ເງິນດີເດ້. ບັດນີ້ບ່າວແກ້ວເພິ່ນກໍຢາກໄປ ມີເງິນເນາະ ເພິ່ນກໍຢາກໄປ ວ່າຊວນພາກັນໄປ ໄປ ໄປກໍອອກໄປ ກໍຫຼັງຈາກນັ້ນກໍຄືວ່າຫັ້ນແຫຼະ. ກໍຄືວ່າ ສະແດງວ່າເນາະ ໄປກຸງເທບນີ້ປະມານ 10 ກວ່າປີໜຶ່ງ 16 17 ປີ ບໍ່ຮອດ 20 ປີເນາະ. ໂດຍ. ບໍ່ຮອດ 20 ປີ ລາວໆນັ້ນແຫຼະ. ເອີ ປະມານນັ້ນແຫຼະ ປະມານ 10 ປາຍປີ ພີ່ນ້ອງເອີຍເນາະ. ໂດຍ. ຄືວ່າແຫຼະ ເພິ່ນກໍບໍ່ຈື່ບໍ່ຈຳປານໃດແຫຼະ ເພາະວ່າ ໄປນານແລ້ວເນາະ ໄປແຕ່ນ້ອຍເນາະ. ແມ່ນໆ. ມື້ນີ້ກໍບໍ່ມີພໍ່ແມ່ຢູ່ນຳ ກໍພາກັນໄປຢູ່ສອງຄົນເນາະ ຈັກຊິຢູ່ຈັ່ງໃດກໍໄປ ໄຮ່ນາຕາກາກໍບໍ່ມີເນາະ. ອາໄສກິນຢູ່ນຳເຂົາ ກໍເລີຍຕັດສິນໃຈວ່າໄປຫາເງິນຫາຄຳເຮົາໄປ. ໄປນຳນາຍໜ້າເນາະ ແຕ່ກີ້ເນາະ. ໂດຍ. ເພິ່ນພາໄປໃສກໍໄປ. ແຕ່ກ່ອນນີ້ນາຍໜ້າຫຼາຍຄົນເດ້ ໂອ້ ເຂົາໄປຫາຄົນໄປກຸງເທບເດ້. ແມ່ນ ຫາຄົນໄປກຸງເທບ ເຂົາໄປສົ່ງປະໃນນີ້ໃນຫັ້ນ ແລ້ວເຂົາກໍໄປ ເຮົາກໍບໍ່ໄດ້ເຫັນໜ້າເຂົາແຫຼະ ເຂົາໄປ. ໂອ້ຍ ແມງເດ້ ແມງກະຕອມຕາ ແມງຕອມຕາ. ໂອ້ຍ ເອີ ເນາະ. ໂດຍ. ສະຫຼຸບແລ້ວເນາະ ພີ່ນ້ອງ ມື້ນີ້ກໍຄືຕອນແລງພຸ້ນແຫຼະເນາະເອີຍເນາະ. ໂດຍ. ເຮົາຈັ່ງຄ່ອຍໄປຂຸດຂຸມ ຖ້າວ່າມີວຽກອື່ນນະເນາະ. ໂດຍ. ຖ້າວ່າບໍ່ມີວຽກອື່ນກໍຂຸດ ຖ້າວ່າມີວຽກອື່ນກໍໃຫ້ທາງເອື້ອຍທາງອ້າຍເພິ່ນເຮັດໄປທາງອື່ນໄປກ່ອນເນາະ. ໂດຍ. ຄືເຂົາໄປຊື້ມອງມື້ນີ້ກໍເນາະ ທາງອ້າຍເພິ່ນເນາະ. ເຂົາໄປຊື້ມອງແຫຼະ ບ່າວລາວວ່າຊິພາເຂົາໄປຊື້ສັງກະສີ. ໂອ້ ສັງກະສີເຮັດຫຍັງນະ? ເອີ ຊິເກີຍອອກໝ່ອງດັງໄຟຫັ້ນ ຢ້ານຝົນຕົກ ເພິ່ນວ່າຢ້ານຝົນຕົກມັນປຽກ ເພິ່ນກໍເລີຍຊິຕໍ່ອອກຈັກສາມເສົານະ. ອໍ ພໍໄດ້ຢູ່ດັງໄຟ. ໂອເຄ ໂອເຄ. ພຸ້ນແຫຼະ ມີແຕ່ມື້ແລງພຸ້ນແຫຼະເນາະ ຈັ່ງວ່າກັນໃໝ່. ໂດຍ. ທາງນີ້ກໍໃຫ້ທາງເອື້ອຍກັບທາງນ້ອງນ້ອຍເພິ່ນພັກຜ່ອນກ່ອນ ເພາະວ່າອາກາດກໍຮ້ອນຊ່ວງນີ້ ໃຫ້ເພິ່ນ ພຸ້ນແຫຼະ ຖ້າລຸຍງານຕອນແລງຈະມີແຮງແດ່ເນາະ. ໂດຍ ໂດຍ ໂດຍ. ເອົາ ສະບາຍດີເດີ ເດີ ສະບາຍດີ ຢູ່ດີມີແຮງ ຢູ່ດີມີແຮງ. ໄປກ່ອນພີ່ນ້ອງເອີຍ. ນີ້ແຫຼະເນາະພີ່ນ້ອງ ກໍເປັນສວນທາງເອື້ອຍວັນ ຫຼືວ່າອ້າຍແກ້ວເພິ່ນເນາະ. ກໍບໍ່ຮູ້ວ່າຊິເຮັດນີ້ບໍ່ເນາະພີ່ນ້ອງ ເພາະວ່າມັນເປັນຄ້ອຍ ບັດນ້ຳໄຫຼມາມັນຊິບໍ່ທັ່ງບໍ່ພີ່ນ້ອງເນາະ ຫຼືວ່າຊິຂຸດກັ້ນບໍ່ ຫຼືວ່າແນວໃດ ຫຼືວ່າຊິຂຶ້ນໄປເຮັດໃນເທິງເນາະ. ອັນນີ້ບ່າວນ້ອຍກໍບໍ່ແນ່ໃຈຄືກັນເນາະ ວ່າເພິ່ນຊິໃຫ້ເພິ່ນເຮັດຢູ່ໃສກັນແນ່. ເຮັດ ອໍ ເບິ່ງ ເຮັດສອງສວນເລີຍ ບ່າວນ້ອຍຄິດວ່າເນາະ. ໂຕນີ້ອາດຊິຍາມນີ້ ຖ້າວ່າຍາມຝົນຍາມມັນໄຫຼກໍຄືຊິເຮັດຢູ່ເທິງບໍ່ ຫຼືວ່າຈັ່ງໃດເນາະ. ເຮັດສອງສວນ ລອງເບິ່ງ ສອງສວນນ້ອຍເນາະພີ່ນ້ອງເນາະ. ອັນນີ້ກໍເອົາໄມ້ນຳອັນນີ້ແຫຼະ ອືບນຳອັນນີ້ແຫຼະ ເອົາມັດ ເອົາຕອກເອົາແຕກມັດ ຫຼືວ່າເອົາຫຍັງມັດກໍໄດ້ເນາະພີ່ນ້ອງເນາະ. ເອີ ກໍຊິປະມານນີ້ເນາະພີ່ນ້ອງ. ດຽວຕອນແລງຈັ່ງລຸຍຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ສຳລັບຄລິບນີ້ກໍທາງບ່າວນ້ອຍກໍຊິຂໍຈົບ ຂໍໂຕລ່ຳລາໃຫ້ໄປອັບເດດໃຫ້ພໍ່ແມ່ພີ່ນ້ອງ ເອົາຄລິບລົງໃຫ້ພີ່ນ້ອງເຮົາເບິ່ງຮັບຊາບນຳກັນເນາະພີ່ນ້ອງ ວ່າເລື່ອງລາວໄປຮອດຂັ້ນໃດຂັ້ນໃດພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.